ສະບາຍດີ FC ມື້ນີ້ເຮົາພາ FC ມາໃສ່ບ່ວງກະຕ່າຍພີ່ນ້ອງເອີຍ. ຕອນນີ້ກະຕາເວັນກຳລັງຈະຄ່ຳ ປະມານ 3 ໂມງກວ່າໆ ເກືອບ 4 ໂມງແລ້ວພີ່ນ້ອງເອີຍ. ເຮົາມາໃສ່ບ່ວງກະຕ່າຍ ມານຳກັນ ທີມງານເຮົາກໍມາສາມຄົນພີ່ນ້ອງເອີຍ. ເມື່ອຄືນນີ້ເຮົາບໍ່ໄດ້ມານຳ ທີມງານເຮົາມາໃສ່ບ່ວງກະຕ່າຍ ທີມງານເຮົາວ່າຂາດ ຖືກກະຕ່າຍໃຫຍ່ວ່າຊັ້ນ ຖືກກະຕ່າຍໃຫຍ່ບ່ວງຂາດ ຂາດໄປເລີຍ. ກະຕ່າຍຢູ່ໃນຈຸດນີ້ມີຢູ່ສອງໂຕ ມີແຕ່ໂຕໃຫຍ່ໆ ພີ່ນ້ອງເອີຍ. ມື້ນີ້ກໍເລີຍເພິ່ນຊວນເຮົາມາໃສ່ນຳ ເຮົາກໍຊິມາພາ FC ມາໃສ່ ວ່າຊິໝານຫຼືບໍ່ມື້ນີ້. ເຮົາຈະຢາຍກັນແຕ່ລະຈຸດ ນາຍພານເຮົາມາສາມຄົນ ເຮົາຈະໃສ່ເສັ້ນແຖວນີ້ ທາງໂຕນີ້ມັນທ່ຽວ ແລະທີມງານເຮົາຈະໃສ່ຢູ່ທາງນັ້ນ ຢາຍເບິດແຖວນີ້. ກຳລັງໃສ່ໄດ້ຫຼັງໜຶ່ງພີ່ນ້ອງເອີຍ. ໂອເຄພີ່ນ້ອງ ເຮົາໄປໃສ່ນຳກັນ. ນີ້ຫຼັງນີ້ເຮົາກຳລັງໃສ່ແລ້ວ ໃສ່ຄວາມສູງກໍປະມານໂປ້ນີ້ແຫຼະພີ່ນ້ອງເອີຍ. ໃສ່ດັກໄວ້ ກະຕ່າຍທ່ຽວດີແຖວນີ້ ມັນຈະທ່ຽວຢູ່ທາງດ້ານນັ້ນ. ເຮົາຈະໃສ່ດັກໄວ້ເບິດທຸກຈຸດ ອ້ອມເບິດທາງນັ້ນ ທີມງານເຮົາໃສ່ທາງດ້ານນັ້ນ ເພາະວ່າເມື່ອຄືນນີ້ມັນຖືກບ່ວງ ມັນຂາດຢູ່ດ້ານນັ້ນ ທາງນັ້ນມັນທ່ຽວຫຼາຍ ແລ້ວເຮົາຈະໃສ່ອ້ອມເບິດທຸກຈຸດ. ໂອເຄພີ່ນ້ອງ ໄປໃສ່ຫຼັງຕໍ່ໄປ. ໂອ້ ຄ່ຳແລ້ວຍັງແດດຢູ່ພີ່ນ້ອງເອີຍ ຕາເວັນແດດ ເຫື່ອແຕກອອກ ເຫື່ອຍ້ອຍເລີຍ. ໃສ່ເພື່ອຊິແລ້ວຫຼັງໜຶ່ງກໍບໍ່ທຳມະດາພີ່ນ້ອງເອີຍ. ໃສ່ດັກໄວ້ອີກປ່ອງນີ້ ແດດ ໃຄແນ່ແຕ່ຖືນ້ຳ ນ້ຳກໍຍັງເຢັນຢູ່. ໂທ້ ແມງອັນນີ້ກໍຕອມຂະໜາດພີ່ນ້ອງເອີຍ ແມງຂີ້ນາກ ບ້ານເຮົາເອີ້ນແມງຂີ້ນາກ. ພີ່ນ້ອງທາງເຂດອີສານ ບໍ່ຮູ້ວ່າເພິ່ນຮ້ອງແມງຫຍັງພີ່ນ້ອງ ແມງໂຕນ້ອຍໆ ມັນຕອມເນຍ ຕອມ ມັນຢູ່ນຳໂກນ ມັນມັກຕອມຫູຕອມຕາ. ປາໂທ້ ຮອຍມັນ ຮອຍມັນຍັງເຫັນຢູ່ພີ່ນ້ອງ ມັນທ່ຽວຄືນນີ້ເດ້ນີ້ ນີ້ໆ ຮອຍມັນນີ້ ໃຫຍ່ເຕີບ ໃຫຍ່ສົມຄວນກະຕ່າຍໂຕນີ້ ໂຕນີ້ຮອຍໝາໂຕນີ້ ນີ້ຮອຍໂຕນີ້ພີ່ນ້ອງເອີຍ ນີ້ມັນທ່ຽວປ່ອງນີ້ ເຮົາກໍເລີຍໃສ່ດັກໄວ້ທາງໜ້ານີ້ ປ່ອງແນວໃສ່ ໃສ່ເບິດແລ້ວ ຍັງຈັກຫຼັງ? ຂ້ອຍກໍຍັງສີ່ຫຼັງ. ເມື່ອຄືນເຫັນບໍ່ໄດ້ທ່ຽວທາງນີ້ເນາະ. ໂອເຄພີ່ນ້ອງ ເຮົາໃສ່ແລ້ວກໍພໍດີຕາເວັນກຳລັງຊິຕົກດິນ. ມື້ນີ້ບໍ່ຄ່ຳປານໃດພີ່ນ້ອງເອີຍ ພໍດີ ໃສ່ແລ້ວກໍພໍດີ. ມີແຕ່ມື້ອື່ນເຮົາຊິໃຫ້ FC ມາລໍລຸ້ນນຳກັນວ່າຊິໝານຫຼືບໍ່. ເອົ້າ ກະຕ່າຍມັນຈະຢູ່ແຖວນີ້ ມັນເປັນດອນ ພາກພະລານຫີນໄປນີ້ ຕາຍຫຼາຍ. ຄືນນີ້ທີມງານເຮົາມາໃສ່ ມັນເຮັດບ່ວງຂາດພີ່ນ້ອງເອີຍ ໂຕໃຫຍ່ຂະໜາດ ກະຕ່າຍໃຫຍ່ເດ້ ບ່ວງຂາດໄປເລີຍ. ມື້ນີ້ເຮົາມາດັກອີກ ວ່າຊິໝານຫຼືບໍ່ ມາລໍລຸ້ນນຳກັນມື້ເຊົ້າພີ່ນ້ອງເອີຍ. ໂອເຄພີ່ນ້ອງ ພໍດີແຈ້ງ ຕາເວັນຂຶ້ນພໍດີ ເຮົາພາກັນໄປຢາມບ່ວງນຳກັນ ໄປລຸ້ນນຳກັນພີ່ນ້ອງເອີຍ ວ່າຊິໝານຫຼືບໍ່ມື້ນີ້. ເຮົາໃສ່ຢູ່ແຖວຕາມຫົນທາງ. ເຮົາໃສ່ຢູ່ຕາມເສັ້ນທາງໂຕນີ້ກໍມີ. ໄປລຸ້ນຫຼັງແລກພີ່ນ້ອງເອີຍ ເປັນຈັ່ງໃດ? ຫຼັງແລກຊິໝານຫຼືບໍ່? ອ້ ໄດ້ຍິນແຕ່ສຽງນົກກະໂດກຮ້ອງຍາມມື້ເຊົ້າ ພີ່ນ້ອງເອີຍ. ແຄບ ແຄບ ເປັນຈັ່ງໃດ? ໝານຢູ່ບໍ່? ໂອ້ຍ ແນມໄປກໍຍັງມິດສະໝອຍເລີຍ ພີ່ນ້ອງເອີຍ. ຫຼັງແລກແຮງໝານກໍຄືບໍ່ສົ່ງແທ້. ສອຍໝອຍຫຼັງນີ້ ມິດສອຍໝອຍ. ເບິ່ງ ສັງເກດເບິ່ງຮອຍມັນ ຮອຍບໍ່ມາທ່ຽວເລີຍ. ຄັນມາທ່ຽວນີ້ກໍໂອເຄຢູ່ເດ້ນີ້ ພີ່ນ້ອງເອີຍ. ບໍ່ມາ ບໍ່ເຫັນ. ຮວກຍັງຄືເກົ່າ ບໍ່ເຫັນເລີຍ ຮອຍກໍໄດ້ ບໍ່ມາ ບໍ່ທ່ຽວ. ບ່ວງຍັງງາມຄືເກົ່າ ພີ່ນ້ອງເອີຍ. ໂອ້ ເປັນຈັ່ງໃດ? ນີ້ຄືຮອຍໂຕນີ້ ນີ້ ຮອຍມາໃກ້ຊິຮອດບ່ວງບັກກັບ ພີ່ນ້ອງເອີຍ. ນີ້ແມ່ນໝົດ ນີ້. ໂອ້ຍ ມັນລັກ ມັນລັກ ໃກ້ຊິຮອດບ່ວງ ມັນເຫັນບ່ວງ ມັນສະຫຼາດ. ຖອຍກັບເລີຍ ບໍ່ເຂົ້າບ່ວງ. ໄປລຸ້ນກັນຢູ່ທາງໃນສວນ ບ່ອນເຮົາໃສ່ຕາມທາງເສັ້ນນີ້ມັນກໍທ່ຽວດີ. ໂອ້ ຫຼອດນ້ຳໝາກຈັບເຂົ້າໄປອີກເດ້ພີ່ນ້ອງເອີຍ. ຫຼອດຮົ້ວເຂົາເຈົ້າ ເຂົາເຈົ້າລ້ອມຮົ້ວປູກມັນ. ໄປເລາະຢາມເຂົາ. ບໍ່ເຫັນຮອຍເຂົ້າມາເລີຍແຖວນີ້. ຫຶ ຮອຍຫຍັງ? ຄືຮອຍໃຫຍ່ແທ້ ຮອຍໝາຕິ. ໂອ້ຍ ຮອຍໝາ ຮອຍໝາ ຮອຍກະຕ່າຍ ບໍ່ທັນເຫັນເດ້. ອ້າວ ຍັງມີຫວັງ ໄປລຸ້ນຫຼັງຕໍ່ໄປອີກພີ່ນ້ອງເອີຍ. ບ່ວງເຮົາຍັງຫຼາຍຫຼັງຢູ່. ທີມງານເຮົາກໍຢາມຢູ່ທາງນັ້ນ ມານຳກັນສາມຄົນ ຍັງມີລຸ້ນ. ເມື່ອກ່ອນທີມງານເຮົາວ່າໃສ່ແລ້ວ ກະຕ່າຍເຮັດບ່ວງຂາດໄປ. ເຮົາສັງເກດເບິ່ງຮອຍມັນ ຍາມມື້ເຊົ້າວ່າມັນມາທ່ຽວຫຼືບໍ່. ສວນມັນເຂົາເຈົ້າປູກໄວ້. ກຳລັງເກີດຂຶ້ນງາມເຕີບເລີຍພີ່ນ້ອງເອີຍ. ໂອ້ຍ ຂ້ອຍດຽວວ່າຖືກຊັ້ນດອກພີ່ນ້ອງເອີຍ ມິດສະໝອຍ. ຮະ ໂອ້ຍ ຍັງຄືເກົ່າ ບ່ວງກໍໄດ້ ຄິດວ່າແມ່ນມັນລາກບ່ວງໄປເລີຍຊັ້ນດອກ. ຍັງຄືເກົ່າພີ່ນ້ອງເອີຍ ບ່ວງບໍ່ແຕກຊ້ຳ ມັນບໍ່ທ່ຽວ ແຖວນີ້ມັນບໍ່ມາເລີຍຄືນນີ້. ຄັນມານີ້ ໂອ້ຍ ໂອເຄເລີຍພີ່ນ້ອງເອີຍ ບ່ວງພໍດີງາມ ແຕ່ງບ່ວງ ຢ້ານແຕ່ຂາດ ເພາະວ່າບ່ວງສອງແກ້ວ ບ່ວງເຮົາມັນບໍ່ດີ ເຮົາພັນນີ້ ມັນສອງແກ້ວນ້ອຍໆນີ້. ເປັນຈັ່ງໃດ ໂອເຄບໍ່ ທາງນັ້ນຖືກບໍ່? ຮະ ຂາດອີກແລ້ວ. ໂອ້ຍ ພີ່ນ້ອງເອີຍ ທີມງານເຮົາຂາດອີກແລ້ວວ່າຊັ້ນ. ໄປເບິ່ງກ່ອນ. ໂອ້ຍ ເສຍດາຍເດ້ ບ່ວງບໍ່ດີ. ແລ້ວ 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 ແນວນີ້ ຖືກມື້ໃດກໍຂາດ. ທີມງານເຮົາວ່າຕຳແລ້ວຂາດ ຂາດອີກແລ້ວ. ເພຍຂາດບໍ່ ຫຼືວ່າບ່ວງຂາດ? ບ່ວງຂາດອີກແລ້ວ. ເອີຍ ໜ້າຍເດ້ ເສຍດາຍເດ້. ຮະ ນີ້ກໍເຫັນຢູ່ຮອຍນີ້ ແມ່ນບໍ່? ຮອຍເກົ່າບໍ່ໂຕນີ້? ຖືກຈຸດໃດທີ່ມັນຂາດ? ແມ່ນບໍ່ກະຕ່າຍ? ຫຼືວ່າຖືກໝາບໍ່? ຮອຍ ເຫັນບໍ່ຮອຍມັນ? ຖືກໃນຫັ້ນບໍ່? ຢູ່ພະລານຫີນນະ. ເບິ່ງເຫັນຄືວ່າຮອຍ ຮອຍຫຍັງ ເຫັນຕົວ ຮອຍແມວບໍ່? ຮອຍແມວ ຄັນແມວບໍ່ຂາດດອກແມວເນາະ. ໂອ້ຍ ເຫັນແຕ່ຮອຍມັນຢັນ. ໂອ້ຍ ກຳລັງລຸ້ນຢູ່ ມື້ໃດກໍຊິຂາດບໍ່? ມື້ນັ້ນກໍຂາດຕິ ຮອຍມັນ ບໍ່ເຫັນເນາະ. ຮອຍໝາ ເຫັນບໍ່ຮອຍໝາ? ເບິ່ງນີ້ຄືບໍ່ຄືຮອຍໝາ ຮອຍຢັນນີ້ ຮອຍໃກ້ໆກັນ ຢັນກັນ ນີ້ເນາະ ບ່ອນໃສ່ ເບິ່ງ ໃສ່ ນີ້ເດ້ນີ້ເນາະ ນີ້ລັກສະນະ ຂ້ອຍວ່າຄືບໍ່ຄືຮອຍໝາ ຂ້ອຍວ່າ ບໍ່ຄືຮອຍໝາ ເຫັນແຕ່ຮອຍຢັນ. ເຊືອກມັນກອງມາທາງຂ້າງເບິດ. ມັນຖືກບ່ວງດຽວບໍ່? ແມ່ນ ບ່ວງຂາດ. ໃສ່ເບິ່ງດູ ໂອ້ຍ ນີ້ຂາດ. ເບິ່ງລັກສະນະນີ້ບໍ່ຄືຮອຍໝາ. ບ່ວງພັນສອງແກ້ວເນາະ ບໍ່ໄດ້ເລື່ອງເນາະ. ມັນຕ້ອງຊິກວ້າງຮອດແບບໂຂດໝຸ່ນເບິດແຫຼະ ຄັນໝາ. ນີ້ ປັບປຸງໃໝ່ໄດ້ບາດນີ້ ນາຍພານເອົາພັນໃໝ່ ເອົາຊິໃຫຍ່ບາດນີ້ ເອົາສາມແກ້ວໂລດ. ຄັນແນວນີ້ບໍ່ໄດ້ນີ້ ເສຍດາຍກະຕ່າຍ ມື້ໃດກໍຂາດ ມື້ໃດກໍຂາດ. ເຈີດເລີຍລະບາດນີ້ ເຈີດເລີຍ ຢ້ານບໍ່ມາໃກ້ຢູ່ບາດນີ້ເນາະ. ເບິ່ງລັກສະນະຮອຍຢັນ ບ່ວງ ໝາ ຄັນໝາມັນຕ້ອງຊິກວ້າງໃຫຍ່ໂລດ ເນາະ. ແມ່ນແລ້ວນີ້ ຮອຍຢັນ ແບບກວ້າງຍາວຊ້ຳ ແບບຂູດ ຢັນ ຂູດເປັນຂ້ອງເລີຍ ຮອຍໝຸ່ນໝົດ. ນີ້ຮອຍມັນ ເສຍດາຍເດ້. ເອົາ ຍັງມີລຸ້ນຢູ່ເນາະ ຍັງບໍ່ທັນໄດ້ຢາມເບິດ ບໍ່ເຫັນຮອຍ. ເບິດແລ້ວນີ້ ກໍລົງມາຫາກໍເບິດ ເບິດແລ້ວບໍ່ເຈົ້າ? ຍັງ ມັນດຽວ. ເອີ ຂ້ອຍຍັງຢູ່. ໃສຄືບໍ່ເຫັນຮອຍມາ? ແລ່ນເຂົ້າປ່າເລີຍ ບໍ່ຢາກວ່າ. ຄັນວ່າພຽກຂາດຍັງມີຄວາມຫວັງເດ້ເນາະ ຍັງເທື່ອຂອງ. ໂອ້ ຂາດອີກເລີຍ ເສຍດາຍເດ້. ເຮົາເຕະກີ້ນີ້ ວ່າບໍ່ເຫັນເນາະ ຮອຍເນາະ. ຈະຕຳແລ້ວກໍເຊືອກເຂົ້າປ່າເລີຍ ບໍ່ຈັກແລະ ຖືກແລ້ວ ບໍ່ຕາມທາງກໍມີ. ໂອ້ ເສຍດາຍເດ້ພີ່ນ້ອງເອີຍ. ໄດ້ຮອຍນີ້ເບິ່ງດູໃໝ່ບໍ່ ວາງໃສແຫຼະ? ນີ້ເດ້ຮອຍ ວາງນີ້ ຮອຍເກົ່າບໍ່? ເຮີ້ຍ ພີ່ນ້ອງເອີຍ. ປານເພັງກໍໂທມາຢາມແຕ່ເດິກໆພຸ້ນ ຖາມຂ່າວໝານບໍ່ວ່າຊັ້ນ. ທາງນັ້ນບໍ່ໝານວ່າຊັ້ນ ແຜ່ວ ບໍ່ມີວີ່ແວວເລີຍ. ໂອ້ ຫຼັງນີ້ກໍຍັງບ່ວງຍັງຄືເກົ່າ ງາມຢູ່ນີ້ ບໍ່ເຫັນຜ່ານມາທາງນີ້ ຫຼັງນີ້. ຮະ ແມ່ນບໍ່ຮອຍອະ? ເອີ ຕາມທາງເລີຍບໍ່? ຢ້ານຄືບໍ່ໂດນແທ້. ເອົ້າ ຍັງມີຫວັງພີ່ນ້ອງ ໄປລຸ້ນຫຼັງຕໍ່ໄປ. ໂອ້ຍ ຂາດອີກ ບ່ວງເຮົາມັນນ້ອຍນະນີ້ພີ່ນ້ອງເອີຍ. ນີ້ ພັນສອງແກ້ວ ເພິ່ນພັນສອງແກ້ວ ມັນລົດຂາດ. ບາດນີ້ຊິໃຫ້ທີມງານເຮົາປັບປຸງບ່ວງໃໝ່ ພັນເອົາສາມເສັ້ນ ສາມແກ້ວ ຈັ່ງຊິດີ. ໂອ້ຍ ເສຍດາຍເດ້. ມາລຸ້ນຫຼັງຕໍ່ໄປ ເບິດກຳລັງໃຈແລ້ວພີ່ນ້ອງເອີຍ. ຫຼັງນີ້ກໍມິດສະໝ້ອຍເລີຍບາດນີ້. ເຮົາກວດດິນໄວ້ນີ້ ບໍ່ທ່ຽວເລີຍຫຼັງນີ້ ສະພາບບ່ວງຍັງຄືເກົ່າ. ບໍ່ທ່ຽວເລີຍໂຊນນີ້ ເຮົາບໍ່ພໍ້ບ່ອນມັນຫາກິນ ບໍ່ເຫັນ ຊອກຫາກໍບໍ່ເຫັນບ່ອນມັນຫາກິນ. ໂອ້ຍ ເກືອບຕຳບ່ວງເຈົ້າຂອງ ລົງບ່ວງ. ໂອ້ຍ ບໍ່ຖືກດອກ ອັນນີ້ກໍໄດ້ ທາງໃດກໍໄດ້ ແຜ່ວເລີຍມື້ນີ້ ພໍດີເສຍດາຍຖືກ ຖືກແລ້ວກໍພາບ່ວງໄປ ບ່ວງຂາດ. ເຮີ້ຍ ເບິດຫວັງແລ້ວພີ່ນ້ອງເອີຍ ຍັງເຫຼືອບ່ວງຫຼັງດຽວ. ສຽງໃຜເອີ້ນທາງນັ້ນ? ກະຕ່າຍຢູ່ຈຸດນີ້ຫຼາຍພີ່ນ້ອງເອີຍ ເຂົາເຈົ້າມາໃສ່ໄດ້ແລ້ວສາມໂຕສີ່ໂຕແລ້ວເດ້ຢູ່ນີ້ນີ້ ແຕ່ວ່າຍັງອີກຢູ່ສອງໂຕ ຍັງສອງໂຕ. ໂດນມື້ໃດກໍຂາດ ສອງມື້ແລ້ວຂາດ ບ່ວງຂາດ ມັນເຮັດບ່ວງຂາດ ເພາະວ່າບ່ວງເຮົາ ເຮົາບໍ່ໄດ້ໃສ່ຫຼາຍເສັ້ນ ເຮົາພັນໃສ່ແຕ່ສອງເສັ້ນເທົ່ານັ້ນ ສອງເສັ້ນ. ຄັນເຮົາໃສ່ສາມເສັ້ນນີ້ໂອເຄພີ່ນ້ອງເອີຍ ບ່ວງເຮົາມີແຕ່ສອງເສັ້ນເບິດແທນ ທີ່ເຮົາຖືມານີ້ ເຮົາຈະໄດ້ປັບປຸງບ່ວງໃໝ່ອີກພີ່ນ້ອງເອີຍ. ພໍດີເສຍດາຍກະຕ່າຍ. ຍັງຫຼັງດຽວພຸ້ນ ເອົາໃສ່ ບໍ່ສົ່ງດອກພີ່ນ້ອງເອີຍ. ເມື່ອຍ ອ່ອນກຳລັງໃຈເລີຍ. ແນມເບິ່ງກໍຍັງເຫັນຫຼັກສຽບທະເລີຢູ່ ຫຼັງສຸດທ້າຍກໍໄດ້ ບໍ່ໝານ. ເຮີ້ຍ ມິດຊ້ອຍມ້ອຍ ຫຼັງສຸດທ້າຍກໍໄດ້. ບ່ວງຍັງຄືເກົ່າ ຫຼັງສຸດທ້າຍ ບໍ່ໝານພີ່ນ້ອງເອີຍມື້ນີ້ ໂອ້ຍ. ບ່ວງເຮົາກໍໄດ້. ມັນເສັ້ນນ້ອຍ ເຮົາພັນນ້ອຍໂພດ ສອງແກ້ວ. ກະຕ່າຍໃຫຍ່ມັນເລີຍບໍ່ຢູ່ພີ່ນ້ອງເອີຍ. ຄັນກະຕ່າຍນ້ອຍໂອເຄຢູ່ ຖືກຢູ່ ຢູ່ ແຕ່ວ່າກະຕ່າຍໃຫຍ່ນີ້ບໍ່ຍັງເລີຍ. ບາງເທື່ອໄປໃສ່ນີ້ພັນສາມເສັ້ນຍັງບໍ່ຢູ່ ອັນນີ້ພັນເສັ້ນສອງເສັ້ນ ແຮງໄກພີ່ນ້ອງເອີຍ. ສອງມື້ແລ້ວບໍ່ຖືກ ຖືກແລ້ວກໍຂາດ ສອງມື້ແລ້ວ. ວ່າຊິໂດນຕຸ້ມຄັກໆໃຫ້ພີ່ໃຫ້ນ້ອງເຮົາເບິ່ງ. ເອີຍ ໂອເຄພີ່ນ້ອງ ສຳລັບຄລິບນີ້ກໍຝາກສ່ຳນີ້ກ່ອນພີ່ນ້ອງ. ຄລິບໜ້າຊິພາ FC ໄປຫາໃໝ່ພີ່ນ້ອງເອີຍ.